ສະບາຍດີເດີພີ່ນ້ອງ ສະບາຍດີ FC ທຸກຄົນເນາະ. ມື້ນີ້ກະມາຂາຍຂະໜົມຄືເກົ່າພີ່ນ້ອງ. ຝົນຕົກຕັ້ງແຕ່ເຊົ້າໆ ຕັ້ງແຕ່ 5 ໂມງປາຍ ຕັ້ງແຕ່ຂ້ອຍທອດຂະໜົມແລ້ວ ຈົນຊິເລີກຕະຫຼາດ. ເອົາງົວນ້ອຍນີ້ບໍ່ບອກ ລາວວ່າຈະເອົາມາບໍ່ຖາມນະ. ເຂົາຊື້ແລ້ວບໍ່? ເອີ ຕຸ້ຍແນມເດີ ເຂົາຊື້ແລ້ວບໍ່? ເດ້ ໂຕໃສ່ຖົງກໍມີ ເວລາລູກຄ້າມາຂະຊື້ຫັ້ນນີ້ ໂຕໃສ່ຖົງກໍມີ. ດອກໄດ້ຂາຍຂະໜົມບໍ່ດີ. ໂລເທົ່າໃດ? ຝົນຕົກພີ່ນ້ອງ ຂາຍຂະໜົມມື້ນີ້ ຂະໜົມຍັງບັກຫຼາຍໜຶ່ງ ຍ່າງກ່ອນ. ດີແຕ່ວ່າມີອັນນັ້ນບ່ອນຢູ່ ແຕ່ວ່າທຳອິດແມ່ນ້ຳເຄັງກໍຢືນກາງຈອງຢູ່ຊີ້ແຫຼະ ແຕ່ວ່າເອື້ອຍລາວຂາຍນ້ຳ ລາວຫາກະມາ ລາວກໍເລີຍໃຫ້ຢູ່ນຳ ໃຫ້ນັ່ງນຳຫັ້ນນະ ກໍຄືຈະວ່າໄຄແດ່. ເສຍ ຕົກຄັກຕົກແນ່ພີ່ນ້ອງເອີຍ ຕົກຕັ້ງແຕ່ມືດພຸ້ນ. ນີ້ແມ່ນ້ຳຄິງສັ່ງຈອງແບບນີ້ແຫຼະພີ່ນ້ອງ ນີ້ເດ້ ສັ່ງຈອງແບບນີ້ ແຕ່ວ່າມັນບໍ່ທັນໄດ້ຮອດເນາະ ສັ່ງເພຈໃໝ່ ຂາຍດີບໍ່? ອີຫຍັງ? ໂອ້ ກະຢ່າ ຍັງມີຢູ່ ບັດບໍ່ມີຈັກຊິແລ່ນມາເອົານຳ. ໄວ້ຫັ້ນລະ. ນີ້ເດ້ ແມ່ນ້ຳຄິງສັ່ງຈອງແລ້ວນີ້ແຫຼະ ສັ່ງຢູ່ເພຈໃໝ່ພີ່ນ້ອງ ບໍ່ເກີນໃນມື້ອື່ນມື້ຮື ວັນພະຫັດ ຮອບໜ້າຄືຊິມີຈອງເປັນຂອງຕົວເອງລະ ເພາະວ່າສັ່ງເພຈທຳອິດທຳບໍ່ໄດ້ ບໍ່ສົ່ງໃຫ້ເນາະ. ແມ່ນ້ຳຄິງກໍໄດ້ມີອັນນັ້ນ FC ເພິ່ນແນະນຳເພຈຢູ່ປາກເຊພີ່ນ້ອງ ແມ່ນ້ຳຄິງກໍສັ່ງແລ້ວ ແຕ່ວ່າເພິ່ນໜ້າຈະຝາກມື້ນີ້ແຫຼະ ແຕ່ມື້ອື່ນມື້ຮືກໍຄືຊິຮອດ ມັນບໍ່ໄກເດ້ ໜ້າຈະຮອດໄວຢູ່. ຫຼືວ່າຄັນເຂົ້າເມືອເຊກະແລ່ນໄປຊື້ເອງກໍໄດ້ ແຕ່ບໍ່ມີເວລາໄດ້ເຂົ້າ. ໂອ້ ແມ່ຄ້າຊາວຂາຍທຸກຄົນສູ້ກັບຝົນ. ນ້ຳກິນກັບຂະໜົມເຫຼືອບັກຫຼາຍ. ເຄື່ອງນັກຮຽນເນາະ ເຂົ້າເຕັມລະເຮີ້ຍ. ບໍ່ຍາກ ຮອດມື້ພຸ້ນແຫຼະ. ໂອ້ຍ ຍັງເຕັມກະຕ່າອາຍະຢູ່ ຊິໃຫ້ຂ້ອຍໄປຂາຍຢູ່ໃສ? ຝົນບໍ່ຫວຍຈັກເທື່ອ. ສອງຖົງປາຍ. ເຄື່ອງນັກຮຽນພີ່ນ້ອງ ຈັກໜ້ອຍກໍຮອດເວລາລູກສາວເຂົ້າໂຮງຮຽນແລ້ວ. ດົມຕົວນີ້ຄືຕາຮັກແທ້. ມາ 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 ຊ່ອຍແດ່ນີ້. ຊິຊ່ອຍຫຍັງ ຂາຍຂະໜົມບໍ່ຂາດ ອາຍະຄືເກົ່າຢູ່ ຍັງບັກຫຼາຍໜຶ່ງ. 8 ໂມງແລ້ວເດ້ນີ້ ຄົນເບິດແລ້ວແຫຼະ ມີແຕ່ແມ່ຄ້າເນາະ. ຄົນບໍ່ຫຼາຍ ຄົນບໍ່ມາພີ່ນ້ອງ ເພາະມັນຄຶ້ມເລີຍແຫຼະ ຄຶ້ມເລີຍ ດິນເລີຍ ແບບນີ້ເລີຍເບິດມື້. ນ້ຳຄິງວ່າຊິບໍ່ເຮັດຂະໜົມແລ້ວນະ ແຕ່ມັນກະ ຂະໜົມທີ່ເຮົາສັ່ງມາ ຄັນເຮົາບໍ່ເຮັດລົງມື້ນີ້ ເຮົາກະໄດ້ຖິ້ມຊື່ໆ ພີ່ນ້ອງ ເພາະວ່າຂະໜົມປັງມັນກະບໍ່ແມ່ນຊິໄດ້ເກັບໄດ້ດົນຫັ້ນ. ເຮັດໃໝ່ໆ ແລ້ວກະຂາຍໃໝ່ໆ ມັນກະຈັ່ງໄດ້ເນາະ. ຄັນບໍ່ໄດ້ຂາຍວັນອາທິດນີ້ກະ ຊ້ຳຊິໄປຮອດວັນພະຫັດອີກ ມັນກະເນົ່າພີ່ນ້ອງ. ຈາກຂ້າງ ເອົາໜ່ວຍຂຽວເດ້ ມັນຈະຊິບໍ່ແຊບ ບໍ່ແຊບ. ພີ້ ພີ້ຂອງ ແຊບ ແຊບ ລ້າງເລີຍ ດີນີ້ດູ ລ້າງນ້ຳຝົນບໍ່ເຮີ້ຍ. ຍັງຫຼາຍເຕີບ ໂອ້ ກະຕ່າເຂົາກະປຽກ ຍັງຫົກເຈັດກ້ອນ ໃຄແນ່. ຖອດມາເຕັມກະຕ່າ ປຽກເບິດ. ຫາກຄົນເດ້ເບິດເດ້. ແຕ່ລູກຊີ້ນລາວຂາຍດີ ບໍ່ວ່າຊິຝົນຕົກແດດອອກ ຂາຍດີຕະຫຼອດ. ຈັກໜ້ອຍຈັກຊິເມືອພີ່ນ້ອງ ໃຫ້ຝົນຫ່ວຍໆກ່ອນ. ຕື່ນເບິດ. ເກັບຂອງແລ້ວເດີພີ່ນ້ອງ ຕຽມໂຕເມືອແລ້ວເນາະ ຍັງຫ້າຫົກກ້ອນ ໂຕໃສ່ໃສ່ແລ້ວ ຫ້າກ້ອນ ຍັງຫ້າກ້ອນ ແລ້ວກະຍັງສອງ ສີ່ ຫົກ ແປດກ້ອນ ຍັງຢູ່ໃນອັນນີ້ແປດກ້ອນ. ຂອງໃສ່ລົດຈັກຮຽບຮ້ອຍ ໄດ້ໝາກລຳໄຍຖົງໜຶ່ງ ແລ້ວກະໝາກອະງຸ່ນໄປຝາກລູກສາວ ອະງຸ່ນນ້ອຍເພິ່ນມັກເບິດໃຈເດ້ນີ້ ສອງສາວເອື້ອຍກັບນ້ອງເພິ່ນ. ຝົນຄືຊິດິນເບິດມື້ ເບິ່ງຈາກສະພາບແລ້ວ. ໄປແລ້ວ ໄປຊື້ຂອງ ເພິ່ນໄປຊື້ຂອງ. ຄືຊິຕົກເບິດມື້ພີ່ນ້ອງ ດິນເບິດມື້ແນ່ນອນ. ຕອນນີ້ 8 ໂມງປາຍລະ ຈັກໜ້ອຍຈັ່ງຊິເມືອ ເພາະວ່າຍັງເຝົ້າຮ້ານຂາຍນ້ຳໃຫ້ເອື້ອຍລາວຢູ່ເນາະ ເອື້ອຍລາວໄປເລາະຊື້ຂອງ ຂາຍໃຫ້ລາວບັກຢ່າງສີ່ຈອກ. ເບິດແລ້ວເດ້ ມີແຕ່ແມ່ຄ້າ ໄປກະຕຽມໂຕເກັບເມືອລະ. ຄັນຝົນບໍ່ຕົກຄົນຫຼາຍເດ້ມື້ນີ້ ວັນອາທິດເດ້ ແຕ່ວ່າກະຄົນຫຼາຍຢູ່ຮອບເຊົ້າພີ່ນ້ອງ ຄົນຫຼາຍເຕີບຢູ່. ແມ່ນ້ຳຄິງກະຖອດມາຫຼາຍເຕີບລະ ຈົນວ່າເຕັມອີກແລ້ວ. ຝົນບໍ່ຕົກກະຂາຍເບິດຢູ່ ດີໄດ້ຂາຍອອກສ່ຳນີ້ ທຳອິດແຮງ ໂອ້ຍ ຍັງບັກຫຼາຍ. ພໍດີຊ່ວງສວຍໆ ຊ່ວງເສຍນີ້ ຄົນມາຊື້ຮອບສຸດທ້າຍ ຜູ້ສອງຜູ້ສາມກ່ອນ ມີແຮງໄປເດ້. ໂອ້ ຄັນໂຕນີ້ 40 ໄດ້ຢູ່ ພີ່ນ້ອງ. ບໍ່ໄດ້ຊື້ຂອງກິນ ມື້ອັນມາແວ່ຊື້ຂຽດ ຂຽດ ກັບປາ ມັນມີກົບ ມີແຕ່ໂຕບັກໃຫຍ່ ຫັ້ນເດ້ ຂອງເຂົາ ວ່າຢາກໄດ້ກົບມາປົ່ນ. ໂອ້ ໂຕນີ້ເນາະ ເອົາໂຕນີ້ຊະແມ່ ມາແກງເຊົ້າ ເພາະວ່າຖ້າແຕ່ຂາຍຂອງ ບໍ່ມີເວລາໄປເລາະຊື້ຂອງກິນ. ມັນບໍ່ທັນໄດ້ໃຫຍ່ເນາະ ຈັກໜ້ອຍພຸ້ນແຫຼະ. ປ້າ ສະອອນໂຕນີ້ ໃຫຍ່ເດ້ ຄູ່ລະ 50 ພັນ ເພິ່ນຫຼຸດໃຫ້ 40. ຊ້ອນຖົງ ມີຖົງໄດ້ຢູ່ບໍ່? ອັນດຽວນີ້ເພິ່ນເອົາໄປເອົາ ແມ່ ຫາເບິ່ງແດ່ເດີ ກູຊິໄປເອົາຖົງເດີ ນີ້ ບໍ່ມີບໍ່ໃບ 10 ໃບອັນນັ້ນນະ ໃບ 100 ບໍ່? ກໍບໍ່ໄດ້ຖືມາ ເດີ ຂ້ອຍເບິ່ງເງິນກ່ອນ ຫາໜຶ່ງຊິມີ ເພິ່ນຂາຍຂະໜົມ. ຄືຊິບໍ່ຂາດເນາະ ບໍ່ຂາດດອກ ປາໂຕບໍ່ໃຫຍ່. ຂອບໃຈ ຂອບ ໃຈ ຂອບໃຈ. ໃສ່ເນາະ ໃສ່ກະຕ່າໂລດເນາະ ປາດຸກມາແກງມາອ່ອມ ໃສ່ຜັກຂາດ. ໄປ ເມືອພີ່ນ້ອງ ເບິ່ງດິນເດີ ໄອ້ຝົນກັນລະ ຢູ່ປົງສານ ໃກ້ກັບຕະຫຼາດ ເອົາໃສ່ພີ້ຊະ. ພາກັນແລ່ນໃສ່ໝາກໄມ້ກ່ອນເວີຍ. ສະບາຍດີປ້າລຸງ. ສະບາຍດີປ້າລຸງ. ຄືບໍ່ພາກັນເກົາຜົມໃຫ້ມັນຮຽບຮ້ອຍ? ຫົວຍິງຫົວຟູຢູ່. ເອົາໄປລ້າງກ່ອນ ເອົາໄປລ້າງໃສ່ກະຊາມໃສ່ຈານໄວ້. ນ້ຳຄິງລູກ ເອົາໄປລ້າງໃສ່ຈານໃຫ້ມັນຮຽບຮ້ອຍກັບນ້ອງໄວ້. ເອົາ ນີ້ເດ້ ໝາກອະງຸ່ນກໍມີເນາະ ໝາກອະງຸ່ນນ້ອຍ ເນ່ຍ ເຈົ້າມັກ. ໄປລ້າງ ແລ້ວກໍໃສ່ປະຕາດໄວ້. ເປີດນ້ຳເຕັມຊາມ ແລ້ວກໍລ້າງມັນດີໆ ແລ້ວກໍໃສ່ກະຖົງກະຕ່າ. ໂອ້ ພີ່ນ້ອງ ຂອງພໍ່ເຮັດກິນນະບໍ່ລະ? ພໍ່ເຮັດຫຍັງກິນ? ຕົ້ມຊີ້ນອີກລະ. ໂອ້ ໂອ້ຍ ກ້ອງຂ້ອຍກະສາດມົວ. ຕົ້ມຊີ້ນບໍ່? ຕົ້ມໃຫ້ໝາ. ເອົ້າ ຄິດວ່າຕົ້ມອັນນີ້. ເພື່ອນ ໄປ ພີ່ນ້ອງ ຂະໜົມກະຍັງຢູ່ໜ້ອຍໜຶ່ງ ດີແຕ່ວ່າພໍໄດ້ຂາຍແດ່. ສະວ່າ ໂອ້ ຄິດວ່າຊິບໍ່ໄດ້ຂາຍ ພໍດີພີ່ນ້ອງເອີຍ ຝົນກະຝົນນະ ແຕ່ຝົນບໍ່ຫ່ວຍ ຝົນບໍ່ຢຸດ ພໍດີຕົກບັກແຮງໜຶ່ງ ຢູ່ຕະຫຼາດແຮງຕົກແຮງ. ເອີ ລ້າງໂລດນະດຸ ລ້າງໄວ້ ລ້າງໃສ່ຕູ້ໄວ້ເດ້ ບັດຍາມຢາກກໍເອົາມາກິນ. ໂອ້ ຄືຊິດິນເບິດມື້ ມື້ນີ້ ເບິ່ງຄັກລະ. ສະບາຍດີຕອນສວຍໆ ພີ່ນ້ອງ ກຳລັງຊິແກງປາດຸກນາກິນເພ ພີ່ນ້ອງ. ຕໍ່ຈາກຄລິບມາແຕ່ຂາຍຂອງຢູ່ຕະຫຼາດ ວ່າຂາຍໜ້ອຍດຽວມື້ເຊົ້າ. ແກງເພພີ່ນ້ອງ ໄດ້ປາດຸກມາມື້ເຊົ້າ. ເອົາໄວ້ດີນະ. ສະບາຍດີປ້າລຸງ. ອຸ້ຍ ເຫັນຢູ່ບໍ່ນີ້ເຮີ້ຍ. ເພາະວ່າມື້ເຊົ້ານີ້ມາແຕ່ຕະຫຼາດກໍຊວຍກິນ ກໍໄດ້ກິນຕົ້ມໝີ່ໄປກ່ອນນະພີ່ນ້ອງ. ອັນນີ້ກໍໄດ້ຊິມາແກງເພນະ ຂາເພ ເຮັດເປັນສອງເມນູ. ອັນນີ້ປີ້ງ ເພາະວ່າໄອ້ດອນເພິ່ນຢາກປີ້ງ ພີ່ນ້ອງ ກໍເລີຍຊິແບ່ງປີ້ງໃຫ້ເພິ່ນໜ້ອຍໜຶ່ງ. ນ້ຳຄິງຢາກແກງ ກໍເລີຍຊິແກງເອົາ ເຮັດສອງເມນູຊະ. ຜູ້ໜຶ່ງຢາກປີ້ງ ຜູ້ໜຶ່ງຢາກແກງ. ແກງສົ້ມໃສ່ຜັກຂະແຍງ ຜູ້ນີ້ຢາກແກງ ຜູ້ນີ້ຢາກຕົ້ມ. ຜູ້ນັ້ນຢາກປີ້ງ ຜູ້ນີ້ຢາກແກງເນາະ. ທັງສອງຄົນ ຢາກປາ ຜູ້ນີ້ຢາກປາດຸກ. ຜູ້ໜຶ່ງຢາກປາດຸກ ຜູ້ໜຶ່ງຢາກປາຄໍ່ບໍ? ເດ້ ຂ້ອຍເຮັດບໍ່ກິນເປັນ. ວ່າຈະເຮັດເປັນບໍ່? ນີ້ຊິເອືອບເກືອພີ່ນ້ອງ. ກໍໄປກໍເຮັດກໍກິນນີ້. ກໍໄປກໍເຮັດກໍກິນ ກໍນີ້ ນີ້ ເຫັນບໍ່ ນີ້ ນີ້ ເຫັນບໍ່ ນັ້ນໆໆໆ. ສະບາຍດີປ້າລຸງ ສະບາຍດີປ້າລຸງ ແມ່ໜູມາກິນເຂົ້ານຳເດັງໆ. ເດັງໆໄດ້ຫຍັງກິນ? ມາເດີກິນເຂົ້ານຳເດັງກັບນ້ອງຄິງ ປາ ນ້ຳໄຂ່ ນ້ຳພິກ ນ້ຳຖ້ວຍ. ນ້ຳປາ ນ້ຳໄຂ່ ນ້ຳພິກ ແລ້ວກໍນ້ຳຖ້ວຍ ນ້ຳຖ້ວຍນຳບໍ? ເປັນຂົ້ວໄກ່ ແລ້ວກະນ້ຳໄຂ່ຕົ້ມ ແລ້ວກະແຈ່ວປາ. ເຫັນຢູ່ບໍ່ໄດ້ ເຫັນເຈົ້າຢູ່ດອກ. ໃສ່ເບິ່ງກ່ອນເດີ. ເຫັນບໍ່? ເຫັນພໍ່ບໍ່? ສະບາຍດີປ້າລຸງ. ເຫັນຢູ່. ເອີ ສ່ຳນີ້ແຫຼະ. ອັນນີ້ພີ່ນ້ອງ ອາຫານ ປີ້ງປາຂ້ອຍ ປີ້ງປາດຸກ. ເອົາວ່າຈະຊິເອົາປາອີ່ຫຍັງນີ້ ເອົາປາປີ້ງຫຼືເອົາປາແກງ? ເອົາປາ ແກງ. ເອົາດີວ່າ ເອົານຳກັນ. ອ່ະ ຖອຍ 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 ຖອຍ. ເອົາປາແກງ ເອົາປາແກງ. ນີ້ດູມາວາງຕົວນີ້ກໍໄດ້ ກິນນຳກັນເນາະ. ແຕ່ວ່າປີ້ງມັນນີ້ເນາະ. ເຂົາລືມມາເຂົາ ໃສ່ຜ້າຕິບເຂົ້າ. ແມ່ ຂ້ອຍຢາກເອົາໄຂ່ມັນ. ໄຂ່ບໍ່ມີ ໃສຊິມີໄຂ່ ມີແຕ່ຊີ້ນບັດນີ້. ໂອ້ຍ ຂ້ອຍກິນເອງ. ເອີ ເອົາກິນເອງ. ມັນເປື້ອນລູກວ່າເຮັດຕາ ບໍ່ເປື້ອນ. ສຸກເນາະ ຊີມໃຫ້ແຊບໆ ເອົາຜັກຂະແຍງ. ຂ້ອຍໄປຊື້ຜັກຂະແຍງ ກິນຜັກຂະແຍງຕິດມືເລີຍ. ປ້ຳຫົວໃຈ ປ້ຳຫົວໃຈ ປ້ຳຫົວໃຈ. ປ້ຳຫົວໃຈໃຜຜິດ? ປ້ຳຫົວໃຈປ້າ. ປີ້ງແຊບ ປີ້ງແຊບບໍ່? ປີ້ງໜ້ອຍໂພດເນາະ. ມັນມັນເດ້ ຂ້ອຍຄິດວ່າມັນຊິແຂງກະໄດ້. ປາມັນງາມເນາະ. ແຕ່ວ່າຖ້າມັນມີຕົວໃຫຍ່ ມັນຈະຕົວນ້ອຍໆ. ຊື້ເອົາບໍ່? ເອົາຊື້ມາ ຢູ່ປົງສານ ບໍ່ແມ່ນຢູ່ຕະຫຼາດ ເຂົາວາງຂາຍ. ວາງໄດ້ຄຳດຽວ. ບໍ່. ປາບູຕອນ. ຮອດນ້ຳກິນປາ ຮອດນ້ຳເອົາເລີຍ ປາໂລດຫັ້ນນະ. ວ່າເລີຍປີກແຫມໄດ້ ມັນບໍ່ແຊບ. ລົດແຫງ ລົດແຫງ. ໄປກິນນີ້ເດ້ກະ. ເບິດເລີຍນີ້ ນ້ຳບໍ່ແມ່ນອອກແກງເນາະ. ເຫັນນະ. ຈັບມາລະ ນີ້ຍັງແພງຢູ່ ກິນຄາບດຽວນະ ຈັກໜ້ອຍມັນໄດ້ລະຊື່ໆ. ເອົາລະພີ່ນ້ອງ ແມ່ນ້ຳຄິງກໍຊິໄດ້ປິດຄລິບນີ້ໄວ້ພຽງເທົ່ານີ້ເດີ ພົບກັນໃໝ່ຄລິບໜ້າ ສະບາຍດີ.